ເອົາ ສະບາຍດີໝູ່ເພື່ອນທຸກຄົນນະ ຜູ້ທີ່ວ່າສົນໃຈ ຫຼືວ່າກຳລັງຈະກຽມສອບເສັງພາສາຈີນເນາະ ລະດັບກາງເນາະ ຫຼືວ່າພາສາປາກເວົ້າລະດັບກາງເນາະ ກໍຄື 汉语水平口语考试 ກໍຄື HSKK 中级ເນາະ. ໂຕນີ້ຈະເປັນການສອບເສັງພາສາຈີນປາກເວົ້າເນາະ ຜູ້ໃດທີ່ວ່າກຳລັງຈະສອບເສັງເນາະ ໂຕລະດັບກາງເນາະ ທີ່ວ່າການສອບເສັງພາສາຈີນລະດັບກາງນີ້ເດ້ ຫຼືວ່າປາກເວົ້ານີ້ເດ້ ສຳຄັນແມ່ນຫຍັງເນາະ ກໍຄືເມື່ອເຮົາຈະກຽມສະໝັກເທີນໄປຮຽນຕໍ່ຈີນບໍ ຫຼືວ່າເຮົາຈະສະໝັກວຽກບໍເນາະ ສ່ວນຫຼາຍເຂົາເຈົ້າຈະຖາມໂຕ HSK ກັບໂຕ HSKK ນີ້ເນາະ. ຖ້າວ່າເຮົາຜ່ານສອງໂຕນີ້ ໂອກາດທີ່ເຮົາຈະໄປສະໝັກວຽກບໍ ຫຼືວ່າສະໝັກເທີນນີ້ຈະໄດ້ຫຼາຍເນາະ. ສຳລັບມື້ນີ້ ຂ້າພະເຈົ້າຈະມາສອນເຕັກນິກໃນການສອບເສັງ ຫຼືວ່າຊິກຽມແນວໃດ ເສັງແນວໃດຈຶ່ງໄດ້ເນາະ ໃຫ້ຜູ້ທີ່ວ່າສົນໃຈຢາກສອບເສັງໄດ້ເບິ່ງເນາະ. ເອົາ ຕໍ່ໄປເນາະ ຕໍ່ໄປເຮົາຈະໄປເບິ່ງເລີຍເນາະວ່າຊິເສັງແນວໃດ. ຢູ່ໃນນີ້ເນາະ ການສອບເສັງ HSKK 中级ເນາະ ກໍຄືແບ່ງອອກເປັນສາມພາກສ່ວນເນາະ. ພາກສ່ວນທີໜຶ່ງກໍຄື 听后重复ເນາະ ມີຢູ່ 10 ຂໍ້ເນາະ ໃຊ້ເວລາ 5 ນາທີເນາະ. ແລ້ວກໍພາກສ່ວນທີສອງຄື 看图说话 ສອງຂໍ້ເນາະ ຂໍ້ລະ 2 ນາທີເນາະ ເປັນ 4 ນາທີ. ພາກສ່ວນທີສາມກໍຄື 回答问题ເນາະ ກໍມີສອງຂໍ້ຄືກັນເນາະ ຂໍ້ລະ 2 ນາທີເນາະ ເປັນ 4 ນາທີ. ທັງໝົດມີຢູ່ 14 ຂໍ້ເນາະ ມີໜ້ອຍ ແຕ່ວ່າເວລາເຮົາໄປເສັງກໍບໍ່ໄດ້ງ່າຍເນາະ ເຮົາໃຊ້ເວລາຫຼາຍເນາະ. 全部考试约23分钟 含准备时间10分钟ເນາະ ກໍຄືໃຊ້ເວລາທັງໝົດ 23 ນາທີເນາະ. ເຂົາຈະລວມທັງທີ່ວ່າເຮົາກຽມ 10 ນາທີ. ເວລາທີ່ເຮົາຈະເສັງເນາະ ເຂົາເຈົ້າກໍໃຫ້ເວລາເຮົາກຽມ 10 ນາທີເນາະ ເວລາເຮົາຈະຂໍ້ທີ 12 ຫາຂໍ້ທີ 14 ເນາະ ຂໍ້ທີ 11 ຫາຂໍ້ທີ 14 ເນາະ ເຂົາເຈົ້າຈະໃຫ້ເວລາເຮົາກຽມຢູ່ 10 ນາທີເນາະ. ເອົາ ຕໍ່ໄປເປັນແນວໃດລະ ເຮົາຈະມາເບິ່ງເລີຍເນາະ. ຢູ່ໃນນີ້ເນາະ ຢູ່ໃນນີ້ ເວລາເສັງເນາະ ເວລາເສັງເຂົາເຈົ້າຈະເວົ້າເນາະ ເຂົາເຈົ້າຈະເວົ້າຄືຖືວ່າຄລິບທີ່ອາຈານເຄີຍສອນພາໄປ ຜ່ານໄປອັນໂຕ HSK 初级ຫັ້ນນະເນາະ ເຂົາເຈົ້າກໍເວົ້າວ່າ ສົມມຸດວ່າ 你是哪国人ເນາະ ແລ້ວເຮົາຈະຕອບວ່າ 我是老挝人 我是泰国人啊 或者是美国人啊 ຖ້າເຮົາເປັນຄົນປະເທດໃດ ເຮົາກໍຕອບແນວນັ້ນເນາະ. ແລ້ວກໍເຂົາເຈົ້າຈະຖາມວ່າ 你叫什么名字 ເຮົາກໍຕອບວ່າ 我叫 ເຮົາຊື່ຫຍັງ ເຮົາກໍເວົ້າໄປເນາະ. ແລ້ວກໍເຂົາເຈົ້າຈະຖາມວ່າ 你的序号是多少 序号ກໍຄືລະຫັດເນາະ ລະຫັດບັດເຂົ້າຫ້ອງຫັ້ນນະ ລະຫັດຂອງເຮົາແມ່ນແນວໃດ ແລ້ວເຮົາກໍເວົ້າໃຫ້ເຂົາເຈົ້າເນາະ ແລ້ວເຂົາເຈົ້າກໍບັນທຶກໄປ. ແລ້ວເຂົາເຈົ້າຈະເວົ້າຂໍ້ທີໜຶ່ງເນາະ ຂໍ້ທີໜຶ່ງ ເຂົາເຈົ້າຈະເວົ້າ 一句话ເນາະ ເຂົາເຈົ້າເວົ້າ 一句话ອອກມາ ແລ້ວເຮົາຈະເວົ້າຄືນໃຫ້ເຂົາເຈົ້າເນາະ. 听后重复ກໍຄືເຮົາຟັງແລ້ວເຮົາກໍເວົ້າຄືນໃຫ້ເຂົາເຈົ້າເນາະ ຈະເປັນແບບນີ້. ຂໍ້ທີໜຶ່ງຫາຂໍ້ທີ 10 ກໍຄືເປັນແບບນີ້ເນາະ. ຕໍ່ໄປນະ ກໍຄື ຕົວນີ້ກໍຄືກັບຕົວ 初级ຫັ້ນແຫຼະເນາະ ຄ້າຍໆກັບຕົວພື້ນຖານຫັ້ນ ຕົວຂັ້ນຕົ້ນຫັ້ນນະເນາະ. ຕົວຂໍ້ທີໜຶ່ງຫາຂໍ້ທີ 10 ນີ້ຄືຂັ້ນຕົ້ນ ແຕ່ມັນຈະມາຕ່າງຢູ່ບ່ອນທີ່ວ່າຂໍ້ທີ 11 ຫາຂໍ້ທີ 14 ນີ້ມັນຈະຕ່າງເນາະ. ຢູ່ໃນນີ້ເນາະ 第二部分ເນາະ 第二部分ກໍຄືພາກທີສອງເນາະ 第11到12题 看图说话ເນາະ 看图说话ເນາະ. ຂໍ້ທີ 11 ຈະເປັນແບບນີ້ເນາະ ຂໍ້ທີ 12 ຈະເປັນແບບນີ້. ສອງຂໍ້ນີ້ເນາະ ສີ່ຂໍ້ເນາະ ລວມທັງ 第三部分 第13到第14题 回答问题ເນາະ ຂໍ້ທີ 13 ແລ້ວກໍຂໍ້ທີ 14 ເນາະ. ສີ່ຂໍ້ນີ້ເນາະ ກ່ອນເຮົາຈະເວົ້າ ເຂົາເຈົ້າກໍໃຫ້ເວລາເຮົາກຽມຢູ່ 10 ນາທີເນາະ ເຂົາເຈົ້າຈະໃຫ້ເຮົາກຽມ 10 ນາທີ. ຢູ່ໃນນັ້ນ ເວລາທີ່ເຮົາກຽມເນາະ ອາຈານບອກເຕັກນິກໃຫ້ ເຂົາເຈົ້າເອົາເຈ້ຍນີ້ໃຫ້ເຮົາເນາະ ເຈ້ຍຄຳຖາມນີ້ໃຫ້ເຮົາ ຫຼືເຂົາເຈົ້າຈະເອົາເຈ້ຍເສັ້ນໃຫ້ເຮົາ ແລ້ວເຮົາກຽມເນາະ ເຮົາຈະກຽມ ເວລາມີແຕ່ 10 ນາທີເທົ່ານັ້ນ ເຮົາມາກຽມ ເຮົາຂຽນພີນກໍໄດ້ເນາະ ຫຼືວ່າເຮົາຂຽນໃສ່ເຈ້ຍກໍໄດ້. ເຮົາ ສົມມຸດວ່າຂໍ້ທີ 11 ນີ້ ເຮົາຊິເວົ້າຫຍັງເນາະ ສົມມຸດວ່າ 看图说话ນີ້ ເຂົາເຈົ້າໃຫ້ເຮົາເວົ້າ 2 ນາທີເດ້ເນາະ ບໍ່ແມ່ນວ່າເຮົາເບິ່ງນີ້ແລ້ວເຮົາຈະເວົ້າງ່າຍໆ ສອງສາມຄຳ ຈະບໍ່ໄດ້ເນາະ ເຮົາຕ້ອງເວົ້າໃຫ້ເປັນເວລາ 2 ນາທີ ມັນຫຼາຍສົມຄວນເນາະ. ເວລາທີ່ 2 ນາທີນີ້ ເຮົາມາເວົ້ານີ້ດົນເຕີບເນາະ. ສະນັ້ນເຮົາຕ້ອງກຽມໃຫ້ມັນພ້ອມ ຖ້າວ່າພາສາເຮົາຍັງບໍ່ເກັ່ງຫັ້ນນະ ເຮົາຂຽນພີນໃສ່ນີ້ເລີຍເນາະ ເຮົາມາພັນລະນາຮູບຫັ້ນນະ ພັນລະນາເລີຍກໍໄດ້ເນາະ. ຖ້າເຮົາບໍ່ຮູ້ເວົ້າ ເຮົາພັນລະນາກໍໄດ້. ສົມມຸດວ່າຢູ່ໃນນີ້ມີຮູບຢູ່ສີ່ຄົນແມ່ນບໍ່? ເຮົາເບິ່ງແມ່ນຫຍັງ ເຂົາເຈົ້າຊິແປແມ່ນຫຍັງ ວ່າເຮົາຕ້ອງສັງເກດວ່າ ອາດຈະເປັນແມ່ນຫຍັງເດ້. ສົມມຸດເນາະ ອາຈານເບິ່ງນີ້ ອາຈານຈະເຫັນວ່າ ອັນນີ້ຈະເປັນຄອບຄົວໜຶ່ງແມ່ນບໍ່ລະ? ຄອບຄົວໜຶ່ງເຂົາເຈົ້າກຳລັງຈະໄປທ່ອງທ່ຽວ ຫຼືວ່າໄປແມ່ນຫຍັງເນາະ ຫຼືວ່າຈະເດີນທາງໄປຕ່າງປະເທດ ຫຼືວ່າໄປຫຼິ້ນຢູ່ໃສເນາະ. ເຂົາເຈົ້າກຽມເຄື່ອງມາຫຼາຍໆແມ່ນບໍ່? ສີ່ຄົນແມ່ນບໍ່? ມີທັງພໍ່ແມ່ ແລະ ລູກສາວ ແລະ ລູກຊາຍແມ່ນບໍ່ລະ? ເຮົາພັນລະນາ ເຮົາເວົ້າໄປເນາະ. ເຮົາບໍ່ຕ້ອງເວົ້າວ່າ ເຮົາບໍ່ຕ້ອງມາທຽບໃສ່ເຮົາ ເຮົາກໍທຽບໃສ່ວ່າ 在图中ເນາະ ເຮົາເວົ້າວ່າ 在图中可以看到一家人 ກໍໄດ້ເນາະ ເຮົາເວົ້າແບບນີ້ເນາະ 一家人他们正在出差或者是正在出去旅游 ແມ່ນບໍ່? 有四个人 ແມ່ນບໍ່? ເຮົາພັນລະນາ ເຮົາພະຍາຍາມເວົ້າຜູ້ໜຶ່ງ ແລ້ວເຮົາຄ່ອຍມາເວົ້າຜູ້ໜຶ່ງ ຄ່ອຍມາເວົ້າຜູ້ໜຶ່ງ ຜູ້ໜຶ່ງ ໃຫ້ມັນເບິດ ແມ່ນບໍ່? ຖ້າວ່າຈະເວົ້າລວມງ່າຍໆເລີຍ ຫຍໍ້ໆເລີຍ ເວລາມັນຍັງເຫຼືອ ມັນຫຼາຍໆ ຈະບໍ່ໄດ້ຄະແນນ. ສະນັ້ນເຈົ້າພະຍາຍາມຫາຄຳເວົ້າໃຫ້ມັນຫຼາຍໆເນາະ ວິທີຄື 看图说话ເນາະ ເຕັກນິກໃນການເວົ້າເນາະ. ຖ້າຈະບໍ່ຮູ້ເວົ້າແມ່ນຫຍັງ ເຈົ້າກໍມາເວົ້າວ່າ ພໍ່ເປັນຄົນແນວໃດແນວໃດ ພໍ່ໃສ່ແວ່ນ ໃສ່ແມ່ນຫຍັງ ວ່າແມ່ໄດ້ກຽມແມ່ນຫຍັງແມ່ນຫຍັງ ວ່າລູກໄດ້ເອົາແມ່ນຫຍັງ ລູກສາວເອົາແມ່ນຫຍັງ ລູກຊາຍເອົາແມ່ນຫຍັງ ກຽມເຄື່ອງແມ່ນຫຍັງ ໃຫ້ມັນຄົບເດີ. ເຮົາຫາຄຳເວົ້າໃຫ້ມັນຫຼາຍໆເນາະ ເຮົາຈຶ່ງມາຕອບໄດ້. 2 ນາທີນີ້ເຮົາມາເວົ້າເນາະ. ເວລາເຮົາເວົ້ານະ ເຮົາບໍ່ຕ້ອງເວົ້າໄວເກີນໄປນະ ກໍບໍ່ຕ້ອງເວົ້າຊ້າເກີນໄປເນາະ ທຳມະດາ ທຳມະດາເນາະ. ແລະ ເຮົາບໍ່ຕ້ອງເວົ້າອືອາອາຫຼາຍ. ອີກຢ່າງໜຶ່ງ ເຮົາບໍ່ຕ້ອງເວົ້າແບບວ່າ ເຮົາເວົ້າແລ້ວ ແລ້ວກໍຢຸດ ແລ້ວເຮົາບໍ່ຄ່ອຍເວົ້າຕໍ່ຫັ້ນນະ ກໍໄດ້ຢູ່ເນາະ ໄດ້ຢູ່ ຖ້າວ່າເຈົ້າຄິດບໍ່ອອກຫັ້ນນະ. ແຕ່ວ່າມັນຈະບໍ່ຄ່ອຍໄດ້ຄະແນນປານໃດເນາະ. ຖ້າວ່າເຈົ້າຢາກໄດ້ຄະແນນແທ້ໆ ເຈົ້າພະຍາຍາມເວົ້າໃຫ້ມັນດີໆເນາະ. ຖ້າວ່າເຈົ້າບໍ່ຮູ້ຊິເວົ້າ ເວລາກຽມຫັ້ນນະ ເຈົ້າມີເວລາກຽມ ເຈົ້າກໍມາຂຽນພິນໃສ່ກໍໄດ້ເນາະ. ເຈົ້າຊິຂຽນແມ່ນຫຍັງໃສ່ກໍໄດ້ ເຈົ້າຂຽນພິນໃສ່ ອ່ານຕາມພິນກໍໄດ້. ເຂົາເຈົ້າບັນທຶກແຕ່ສຽງ ເຈົ້າໄປກວດເທົ່ານັ້ນເນາະ. ເຂົາເຈົ້າບໍ່ໄດ້ເບິ່ງວ່າເຈົ້າຊິກ່າຍຫຼືບໍ່ ຫຼືວ່າເຈົ້າອ່ານເບິ່ງຊື່ໆບໍ່ ເຂົາເຈົ້າບໍ່ເວົ້າ. ເພາະວ່າເວລາທີ່ເຂົາເຈົ້າໃຫ້ເຈົ້າກຽມ ແມ່ນເຂົາເຈົ້າໃຫ້ເຈົ້າກຽມໂຄງຮ່າງເນາະ ເຈົ້າຊິເວົ້າແມ່ນຫຍັງ. ແຕ່ວ່າຖ້າວ່າເຈົ້າພາສາຈີນເກັ່ງແລ້ວເນາະ ເຈົ້າມີແຕ່ກຽມໂຄງຮ່າງກໍໄດ້ເນາະ ກຽມໂຄງຮ່າງວ່າ ຂ້ອຍຊິເວົ້າແນວນີ້ເດີ ແລ້ວກໍເວົ້າແນວນີ້ເດີ ດຽວຂ້ອຍຊິມາເວົ້າຈຸດນີ້ຈຸດນີ້ເດີ ເຈົ້າກຽມແນວນີ້ກໍໄດ້. ແຕ່ຖ້າເຈົ້າຍັງບໍ່ໄດ້ເກັ່ງປານໃດ ເຈົ້າກໍຂຽນພິນມາໂລດ ແຕ່ງມາໂລດເນາະ. ເວລາທີ່ເຈົ້າກຽມຫັ້ນນະ 10 ນາທີກຽມນີ້ໜ້ອຍ ເວລາເຮົາກຽມນີ້ຄືວ່າເວລາໜ້ອຍ ແຕ່ເວລາເຮົາມາເວົ້ານີ້ 2 ນາທີ ກໍດົນເຕີບ ເຮົາຄິດບໍ່ອອກຄຳທີ່ມັນຈະເວົ້າອອກມາເນາະ ເປັນແນວນັ້ນ. ສະນັ້ນ ອາຈານເວົ້າຫຍໍ້ໆໃຫ້ເນາະ ໜຶ່ງ ພັນລະນາຄົນເນາະ ສີ່ຄົນນີ້ເຮົາພະຍາຍາມພັນລະນາໃຫ້ມັນເບິດເນາະ ຖ້າເວລາຍັງຫຼາຍ. ຖ້າວ່າເວລາໜ້ອຍແລ້ວ ເຮົາພັນລະນາແລ້ວ ເຮົາບໍ່ຕ້ອງເວົ້າຄືນ ເວົ້າຊ້ຳເນາະ ເວົ້າຊ້ຳມັນເກົ່າ ເວົ້າໄປ ດຽວມາເວົ້າຄືນ ມັນກໍບໍ່ໄດ້ຄະແນນຄືເກົ່າ ເຂົ້າໃຈບໍ່? ເຮົາພະຍາຍາມເລີ່ມຜູ້ໜຶ່ງໄປ ແລ້ວກໍຄົບມາ ເຮົາເວົ້າ ເຮົາພັນລະນາສີ່ຄົນນີ້ແລ້ວ ເຮົາກໍມາເວົ້າທາງອ້ອມນະ ບໍ່ແມ່ນວ່າຊິເວົ້າແຕ່ຮູບນີ້ເທົ່ານັ້ນ ເຮົາກໍເວົ້າທາງອ້ອມ ເວົ້າໄປເວົ້າມາ ທາງທີ່ວ່າໄກໆຫັ້ນນະ ທາງ ສົມມຸດວ່າ 我要去旅游 要去北京 什么什么 ກໍຢ່າ ເຮົາເວົ້າໄປຕົວນັ້ນຕໍ່ໄປເລີຍກໍໄດ້ເນາະ ແຕ່ວ່າຕ້ອງກ່ຽວຂ້ອງກັບຮູບພາບນີ້ເນາະ ເປັນແນວນັ້ນ. ແລ້ວກໍ 看图说话 ຕົວນີ້ຄືກັນເດ້ ເບິ່ງແມ່ນຫຍັງ ເຈົ້າເບິ່ງຮູບນີ້ ເຈົ້າຮູ້ວ່າເຂົາເຈົ້າກຳລັງເຮັດຫຍັງບໍ່ ເຂົາເຈົ້າກຳລັງຕຳຈອກບໍ່ ກິນເບຍກໍໄດ້ ກິນເຄື່ອງດື່ມແມ່ນຫຍັງກໍໄດ້ເນາະ. ເຮົາເວົ້າເບິ່ງເຂົາເຈົ້ານີ້ຈະເປັນຄົນທີ່ວ່າກຳລັງເຮັດວຽກເນາະ ເຂົາເຈົ້າຈະເປັນ 同事ເນາະ ໝູ່ຮ່ວມງານນຳກັນເດ້. ເຮົາກໍຄິດອອກວ່າ ເຂົາເຈົ້າກຳລັງເຮັດແມ່ນຫຍັງ ເຂົາເຈົ້າກຳລັງສະຫຼຸບແມ່ນຫຍັງ ໄດ້ເງິນເດືອນອອກແລ້ວ ເຂົາເຈົ້າດີໃຈແມ່ນຫຍັງ ແມ່ນບໍ່ ແລ້ວເຂົາເຈົ້າຈະມາສະຫຼອງນຳກັນຊີ້ນະເນາະ. ເຮົາຄິດແນວໃດ ຄິດອອກແລ້ວກໍເວົ້າໄປເລີຍເນາະ. ແຕ່ກ່ອນອື່ນກໍຂຽນ 提纲ໄວ້ນີ້ເນາະ ຂຽນ 提纲ໃຫ້ດີໆ. ຕໍ່ໄປເນາະ ຕໍ່ໄປອາຈານຈະມາອະທິບາຍຕໍ່ໂຕ 回答问题ເນາະ 回答问题 ຂໍ້ທີ 13 ຂໍ້ທີ 14 ສອງຂໍ້ນີ້ກໍຄື 回答问题. ສອງຂໍ້ນີ້ນະ ເວລາກຽມກໍຄື ເຂົາເຈົ້າຈະໃຫ້ 10 ນາທີນັ້ນ ກຽມພ້ອມສີ່ຂໍ້ນີ້ໄດ້. ເຈົ້າກຽມ ເຈົ້າກໍກຽມໃຫ້ມັນໄດ້ທັງສີ່ຂໍ້ ບໍ່ແມ່ນເຈົ້າກຽມແຕ່ສອງຂໍ້ນັ້ນ ເຈົ້າບໍ່ມາກຽມຂໍ້ນີ້ ດຽວເຈົ້າກໍບໍ່ທັນ ເຂົ້າໃຈບໍ່? ເປັນແນວນັ້ນ. ສະນັ້ນ ເວລາທີ່ເຈົ້າກຽມພ້ອມເນາະ ເຈົ້າກຽມພ້ອມ ອັນນີ້ເຈົ້າມາອ່ານເບິ່ງ. ເວລາທີ່ເຈົ້າຈະມາກຽມ ເຈົ້າກໍມາອ່ານຄຳຖາມວ່າເຂົາຈະຖາມອີ່ຫຍັງເດ້ເນາະ. ສົມມຸດວ່າ 请简单介绍一下跟一年前比你有哪些变化 ບໍ່? ຕົວນີ້ເຂົາເຈົ້າກໍໃຫ້ເວົ້າ 2 ນາທີຄືກັນ. ສະນັ້ນ ຕົວນີ້ເຂົາເຈົ້າເວົ້າວ່າ ໃຫ້ເຈົ້າອະທິບາຍ ຫຼືວ່າແນະນຳຫຍໍ້ໆເນາະ ແນະນຳແບບງ່າຍໆເນາະ ກ່ຽວກັບອັນປີນີ້ທຽບໃສ່ປີກາຍຫັ້ນເນາະ ຫຼືວ່າປີນີ້ຖ້າວ່າທຽບໃສ່ປີກາຍຫັ້ນ ເຈົ້າຜ່ານມາຫັ້ນນະ ເຈົ້າມີຫຍັງແດ່ທີ່ວ່າປ່ຽນແປງໄປແລ້ວຫັ້ນນະ ໃນຄຳຖາມເຂົາຈະຖາມນັ້ນເນາະ ຖາມວ່າປີນີ້ທຽບໃສ່ປີກາຍທີ່ເຈົ້າຜ່ານມາຫັ້ນ ເຈົ້າມີຫຍັງແດ່ທີ່ວ່າປ່ຽນແປງ ແມ່ນບໍ່? ສະນັ້ນ ຕົວນີ້ເຈົ້າຕອບແນວໃດກໍໄດ້ ແຕ່ວ່າເຈົ້າພະຍາຍາມເນາະ ເຈົ້າພະຍາຍາມຕອບທີ່ວ່າ ຕ້ອງປ່ຽນດີເນາະ ເຈົ້າບໍ່ຕ້ອງເວົ້າວ່າ ຂ້ອຍປ່ຽນບໍ່ດີເນາະ ເຈົ້າຕ້ອງພະຍາຍາມເວົ້າວ່າ ຂ້ອຍປ່ຽນດີແລ້ວເນາະ ຂ້ອຍປ່ຽນເປັນຄົນທີ່ວ່າມີຄວາມຮູ້ຂຶ້ນແລ້ວ ຫຼືວ່າ ປີກາຍນີ້ຂ້ອຍພາສາຈີນຍັງບໍ່ດີ ແຕ່ມາທຽບໃສ່ປີນີ້ຂ້ອຍພາສາຈີນເກັ່ງຂະໜາດນີ້ ແມ່ນບໍ່? ເຮົາກໍທຽບໃສ່ແນວນີ້ກໍໄດ້ ຫຼືວ່າ ຂ້ອຍປີກາຍຫັ້ນຂ້ອຍຮູ້ສຶກວ່າ ອັນ ຂ້ອຍເຮັດທຸລະກິດໄດ້ບໍ່ດີ ແຕ່ມາໃສ່ປີນີ້ ຂ້ອຍທຽບໃສ່ປີນີ້ ມັນຂ້ອຍມີລາຍຮັບໄດ້ຫຼາຍກວ່າປີກາຍ ເຮົາເວົ້າແນວນີ້ກໍໄດ້ເນາະ. ຄຳຖາມນີ້ເປັນຄຳຖາມເປີດ ເຈົ້າສາມາດຕອບແນວໃດກໍໄດ້ເນາະ ຕົວນີ້ ມັນຈະເປັນແບບນັ້ນ ແຕ່ວ່າເຈົ້າກໍ ເວລາທີ່ເຈົ້າມາກຽມ ເຈົ້າກໍຂຽນໃຫ້ຫຼາຍແດ່ເນາະ ເປັນຄຳຖາມແບບນີ້ ມັນກໍບໍ່ໄດ້ງ່າຍເດ້ເນາະ ເພາະວ່າເວລາ 2 ນາທີນີ້ ເຈົ້າມາຄິດຄຳເວົ້ານີ້ ມັນກໍຍາກພໍສົມຄວນເນາະ. ມັນເປັນແບບນີ້ເນາະ. ຕໍ່ໄປຄືຂໍ້ທີ 14 ຂໍ້ທີ 14 ກໍຄືກັນເນາະ 你对失败是成功之母 这句话是怎么理解的? 2 ນາທີຄືກັນເນາະ. ຕົວນີ້ຄຳຖາມນີ້ເຂົາເຈົ້າກໍຖາມວ່າ ຄຳວ່າ 失败 ແປວ່າຫຍັງ? ແປວ່າລົ້ມເຫຼວ ແມ່ນບໍ່ລະ? 成功 ແປວ່າຫຍັງ? ສຳເລັດ ແມ່ນບໍ່ລະ? ຄຳນີ້ເນາະ ປະໂຫຍກເຂົາເຈົ້າວ່າ ສຳລັບປະໂຫຍກນີ້ເຈົ້າເຂົ້າໃຈແນວໃດ ແມ່ນບໍ່? ແປວ່າເນາະ ເປັນຄຳນີ້ແປວ່າແນວໃດ? ຖ້າວ່າເຈົ້າບໍ່ຮູ້ຄຳນີ້ຫັ້ນນະ ເຈົ້າມາອະທິບາຍກໍຍາກເນາະ ຈະອະທິບາຍຍາກ. ແຕ່ຖ້າເຈົ້າເຂົ້າໃຈຄຳນີ້ ເຈົ້າມາອະທິບາຍ ເຈົ້າກໍອະທິບາຍຕາມຄວາມເຂົ້າໃຈຂອງເຈົ້າເນາະ. ຕົວນີ້ກໍຄືແປວ່າ ຄວາມລົ້ມເຫຼວຫັ້ນນະ ເປັນຜົນສຳເລັດເນາະ. ງ່າຍໆກໍຄືແບບນີ້ເນາະ ຄວາມລົ້ມເຫຼວຫັ້ນຄືຄວາມສຳເລັດເນາະ ເປັນເສັ້ນທາງທີ່ຮັບຜົນສຳເລັດຫັ້ນເນາະ. ມັນກໍເວົ້າງ່າຍໆກໍຄືແນວນີ້ແຫຼະເນາະ. ສະນັ້ນ ຖ້າເຈົ້າຈະເຮັດອີ່ຫຍັງ ເຈົ້າຕ້ອງລົ້ມເຫຼວກ່ອນ ເຈົ້າຈຶ່ງໄດ້ຮັບຜົນສຳເລັດ ວ່າຄຳນີ້ຈະເປັນແນວນີ້. ສະນັ້ນ ເຂົາເຈົ້າຖາມວ່າ ຄຳນີ້ຫັ້ນນະ ເຈົ້າເຂົ້າໃຈແນວໃດ? ຄວາມເຂົ້າໃຈຂອງເຈົ້າຫັ້ນນະເປັນແນວໃດ? ໃຫ້ເຈົ້າອະທິບາຍໃຫ້ເຂົາເຈົ້າຟັງ ແມ່ນບໍ່ລະ? ສະນັ້ນ ເຮົາກໍບໍ່ຕ້ອງຄິດຍາກ ເຮົາກໍເວົ້າງ່າຍໆເນາະ ເຮົາບໍ່ຕ້ອງເວົ້າຍາກຫຼາຍ ເຮົາກໍເວົ້າວ່າ ທຸກໆຢ່າງທີ່ເຮົາເຮັດ ຫຼືວ່າທຸກຢ່າງທີ່ເຮົາຄິດມັນກໍງ່າຍ ແຕ່ເວລາທີ່ເຮົາປະຕິບັດຕົວຈິງຫັ້ນມັນຍາກ. ສະນັ້ນ ຄຳນີ້ເນາະ ຄຳນີ້ມັນຖືກຢູ່ແລ້ວ ຖ້າວ່າທຳຄວາມເຂົ້າໃຈຂອງຂ້າພະເຈົ້າ ເຮົາກໍເວົ້າແນວນີ້ເນາະ. ກ່ອນອື່ນເຮົາຈະເຮັດອີ່ຫຍັງຕ້ອງມີຄວາມຜິດພາດ ເຮົາຕ້ອງມີຄວາມອົດທົນ ເຮົາຈຶ່ງໄດ້ຮັບຜົນສຳເລັດ. ເຮົາກໍສາມາດຍົກຕົວຢ່າງເຂົ້າໄປເນາະ ຍົກຕົວຢ່າງເຂົ້າໄປ ສົມມຸດວ່າ ສົມມຸດນັກລົງທຶນຄືໃຜ? ໝາຫຍຸນ ເວລາໝາຫຍຸນແມ່ນໃຜ? ຄົນເສດຖີຂອງຈີນຫັ້ນນະເນາະ. ຄືໝາຫຍຸນຫັ້ນ ກ່ອນລາວຈະຮັບຜົນສຳເລັດເປັນຄົນທີ່ມີເງິນ ແຕ່ກ່ອນລາວກໍໄດ້ມີຄວາມຜິດພາດ ເວລາລາວກໍເປັນຄົນທຸກຍາກ ແຕ່ລາວມີຄວາມອົດທົນ ແນວນີ້ແນວນັ້ນ ລາວຈຶ່ງໄດ້ຮັບຜົນສຳເລັດ. ມັນກໍປ່ຽນເໝືອນກັບຄຳສຸພາສິດທີ່ວ່າ 失败是成功之母 ແມ່ນບໍ່ລະ? ຈະເປັນແບບນີ້ວ່າ ສະນັ້ນນະ ສະນັ້ນ ການທີ່ມາຕອບຄຳຖາມ ເຮົາຕ້ອງຄິດໃຫ້ມັນກວ້າງແດ່ ບໍ່ແມ່ນວ່າເຮົາເວົ້າແຕ່ສອງສາມຄຳແລ້ວມັນຈະຢຸດ ບໍ່ແມ່ນ. ເວລາທີ່ເຮົາກຽມ ເຮົາພະຍາຍາມເອົາມາຂຽນເນາະ ຂຽນໂຄງຮ່າງໄວ້ ດຽວເຮົາມາເວົ້າ ເຮົາຈຶ່ງບໍ່ລືມເນາະ. ຖ້າບໍ່ເປັນແນວນັ້ນ ເຮົາຈະບໍ່ໄດ້ເນາະ ບໍ່ໄດ້. ສະນັ້ນ ຈົງຈີນີ້ມັນກະບໍ່ໄດ້ງ່າຍ ມັນກະບໍ່ໄດ້ຍາກ ມັນຈະເປັນແບບນີ້ເນາະ. ເອົາ ມື້ນີ້ມີແຕ່ຂ້າພະເຈົ້າສອນຫຍໍ້ໆແບບນີ້ນະ ຜູ້ໃດທີ່ວ່າກຳລັງຈະເສັງກໍຄືພະຍາຍາມເນາະ ຝຶກຊ້ອມໃຫ້ຫຼາຍໆຂຶ້ນເນາະ ເຈົ້າຝຶກຫຼາຍໆຂຶ້ນ ແລ້ວເຈົ້າກໍຈະໄດ້ເນາະ.